ສະບາຍດີພີ່ນ້ອງ, ມື້ນີ້ພົບກັບນ້ອງລາສາວນາກາຍເນາະ. ຕອນນີ້ເຮົາເລີກງານ ເລີກມາຕັ້ງແຕ່ 5 ໂມງເຢັນພຸ້ນແຫຼະພີ່ນ້ອງ, ແຕ່ວ່ານ້ອງລາມ້ຽນຫ້ອງຫາກະເຂົ້າທີ່ເຂົ້າທາງເນາະ ແລ້ວກະຈັດແຈງຫ້ອງເຮືອນຄົວ. ວັນນີ້ເຮົາກໍຈະມາເຮັດກິນພີ່ນ້ອງ. ມີເມນູມື້ນີ້ມີແຈ່ວເນາະ, ແຈ່ວຜັກຫອມປ້ອມ ໃສ່ໝາກກອກ ຫອມປ້ອມທີ່ເກັບມາຈາກສວນສົດໆໃໝ່ໆ. ຕອນນີ້ນ້ອງລາກໍໄດ້ໜຶ້ງເຂົ້າໄວ້ແລ້ວ ແລ້ວກໍໄດ້ປີ້ງເນາະພີ່ນ້ອງເນາະ. ມື້ນີ້ເຮົາໄດ້ໃຊ້ງານເຕົາໄຟຟ້າພີ່ນ້ອງ, ໄດ້ໃຊ້ງານເຕົາໄຟຟ້າຂອງພີ່ສາວເພິ່ນຊື້ໃຫ້ເນາະ. ກະດົນເຕີບແລ້ວພີ່ນ້ອງທີ່ນ້ອງລາບໍ່ໄດ້ໃຊ້ເນາະ, ເພາະວ່າເນື່ອງຈາກວ່າຕອນເຮົາຢູ່ຫໍພັກໃນເນາະ ມັນກະເນື້ອທີ່ບໍ່ອຳນວຍຄວາມສະດວກ, ນ້ອງລາກໍເລີຍບໍ່ໄດ້ຄ່ອຍເອົາອອກມາໃຊ້ເນາະ, ເພາະວ່າຫ້ອງມັນນ້ອຍ ບໍ່ຮູ້ຊິໄປຕັ້ງຢູ່ໃສ. ຄືຕອນນີ້ເຮົາສະດວກສະບາຍໃນການໃຊ້ງານແລ້ວພີ່ນ້ອງ. ນີ້ກະດີ ສະດວກສະບາຍແຮງເລີຍແຫຼະພີ່ນ້ອງ. ເຂົ້າຂຶ້ນອາຍ ຂຶ້ນອາຍແລ້ວເຂົ້າ. ນີ້ຄືແຈ່ວກຳລັງຕຳ, ແຕ່ວ່າຜັກຫອມໜ້ອຍເກີນໄປ, ນ້ອງລາເລີຍໄປເອົາຜັກຫອມມາໃສ່ຕື່ມເນາະ, ໃສ່ຜັກຫອມຕື່ມ. ດຽວຕັ້ງກ້ອງ ຕັ້ງກ້ອງໄວ້ກ່ອນພີ່ນ້ອງ, ຕັ້ງກ້ອງໄວ້ເນາະ. ຍຸງກະເລີ່ມມາແລ້ວ, ຄັນຄ່ຳແລ້ວເລີ່ມມາແລ້ວພີ່ນ້ອງ ຍຸງ. ແຈ່ວຜັກຫອມປ້ອມ ໃສ່ໝາກກອກເນາະ. ນີ້ກໍຈະກິນອາຫານແບບງ່າຍໆ. ໝາກກອກກໍເຮົາຈີ່ໄວ້ຮຽບຮ້ອຍແລ້ວພີ່ນ້ອງ ນີ້ ຈະບີບລົງເລີຍ. ໂອ້ຍ ໃສ່ປາຮ້າ ປາແດກຕອນເບິດເນາະ, ນ້ອງຫຼ້າກໍເລີຍຊື້ຕົວນີ້ກ່ອນ ເພາະວ່າຫົວໜ້າເພິ່ນກັບບ້ານ ເມຍເພິ່ນເລີຍປິດຮ້ານພີ່ນ້ອງ ກໍເລີຍກິນຕົວນີ້ໄປກ່ອນ. ປົກກະຕິຢູ່ຮ້ານເມຍຫົວໜ້າຈະມີປາແດກຕອນນຳ. ເອົ້າ ເຮັດຍາກແທ້. ນີ້ ຫຼາຍແທ້. ແຊບໆ. ເນາະ ແລ້ວຮຽບຮ້ອຍແຈ່ວເຮົາ ສູດແບບງ່າຍໆເລີຍເນາະ ໃສ່ເກືອ ແປ້ງນົວ ປາແດກ ຈົບ. ນີ້ ປະມານນີ້ເລີຍ ຮຽບຮ້ອຍ. ທີນີ້ກໍລໍແຕ່ປີ້ງໝູ ໝູສາມຊັ້ນ. ໂອ້ຍ ຍຸງນີ້ ໜີບໍ່ພົ້ນອີ່ຫຼີ ຢູ່ໃສກະ. ເລີ່ມແດງແລ້ວພີ່ນ້ອງ ເລີ່ມແດງແລ້ວ ໃກ້ຊິໄດ້ກິນແລ້ວ. ນີ້ ແດງໆຢູ່. ເຂົ້າເຮົາກໍໃກ້ຈະສຸກແລ້ວເນາະພີ່ນ້ອງ. ນ້ອງຫຼ້າກໍຊິກເອົາທາງເທິງລົງທາງລຸ່ມເນາະ. ເຮົາກໍຈະໄປ ລະຫວ່າງລໍເຂົ້າສຸກກັບລໍອັນນີ້ ເຮົາກໍຈະໄປລ້າງຖ້ວຍກ່ອນພີ່ນ້ອງເນາະ. ຖ້ວຍ ແລ້ວກະຂອງທີ່ເຮົາໃສ່ໄປກິນໃນທີ່ທຳງານໃນມື້ນີ້ແຫຼະພີ່ນ້ອງ ເພາະວ່ານ້ອງຫຼ້າຍັງບໍ່ທັນລ້າງ. ຍຸງກໍຫຼາຍໆ ຈັກແມ່ນມາແຕ່ໃສຍຸງ. ລ້າງຖ້ວຍກິນ. ລ້າງຖ້ວຍໄປນຳ ຈັບຍຸງໄປນຳພີ່ນ້ອງ. ຕາ ຍຸງກໍຫຼາຍ. ຍຸງມີແຕ່ໂຕໃຫຍ່ໆ ໃຫຍ່ໆ ເລີຍພີ່ນ້ອງເອີຍ. ເຮົາຕ້ອງຟ້າວລ້າງ ຟ້າວເຮັດກິນ ກິນເຂົ້າ ໄປອາບນ້ຳ ເຂົ້າມຸ້ງແລ້ວ ແຕ່ວ່າເຄື່ອງກໍຍັງປັ່ນບໍ່ທັນແລ້ວ. ປິດໝູກ່ອນພີ່ນ້ອງ ປິດໝູກ່ອນ. ວ້າວ ແຫ້ງແລ້ວ ເປັນຕາກິນຂະໜາດເລີຍ ໜ້າອະລ່ອຍຈັງເລີຍ. ອັນນີ້ຄືເປັນການທີ່ນ້ອງຫຼ້າໃຊ້ກະທະ ໝໍ້ປີ້ງເນາະ ໝໍ້ປີ້ງໄຟຟ້າ ເປັນເທື່ອທີສອງພີ່ນ້ອງ. ຕັ້ງແຕ່ພີ່ສາວເພິ່ນຊື້ຝາກມາໃຫ້ເຮົາກໍໄດ້ຫຼາຍເດືອນແລ້ວເນາະ ໄດ້ດົນແລ້ວ. ກໍຄືໃຊ້ຄັ້ງແລກຄືເຮົາປີ້ງກຸ້ງຕອນນັ້ນເນາະ. ອັນນີ້ຄືມີໂອກາດໄດ້ໃຊ້ ແຕ່ວ່າຄັນໄດ້ຢູ່ແບບນີ້ກະ ໜ້າຈະໄດ້ໃຊ້ບ່ອຍຢູ່ພີ່ນ້ອງ. ເພາະວ່າມັນມີສະຖານທີ່ວ່າງແມ່ນຫຍັງເນາະ. ດຽວນ້ອງລາເຮັດເບິ່ງ. ວ້າວ ນີ້ພີ່ນ້ອງ ສີສັນເປັນຕາແຊບແຮງຈ້າ. ຕອນນີ້ຍັງບໍ່ໄດ້ກິນເຂົ້າເນາະພີ່ນ້ອງ ອາບນ້ຳອາບໃນແລ້ວ ແລ້ວ ຜ່ານໄປ 1 ຊົ່ວໂມງ ຍັງບໍ່ໄດ້ກິນເຂົ້າກິນນ້ຳ. ເຂົ້າຫາຄືຊິສຸກແຕ່ບໍ່ສຸກພີ່ນ້ອງ ເພາະວ່າມີຄົນບາງຄົນແບບ ນ້ອງລາບໍ່ທັນນະ ນ້ອງລາໃຫ້ເພິ່ນໝ່າເຂົ້າພີ່ນ້ອງ ແຕ່ເພິ່ນໄປໝ່າເຂົ້າຈ້າວ ເຮົາກໍເລີຍໄດ້ກິນເຂົ້າຈ້າວແບບໜຶ້ງເອົາ. ເປັນແນວໃດຈິດໃຈ? ມື້ນີ້ມັນຮູ້ສຶກວ່າເປັນ ພີ່ນ້ອງ ເປັນລອຍໆ ເປັນຫຍັງ? ເພິ່ນເປັນເມື່ອຍພີ່ນ້ອງ ກັບເນື້ອກັບຕົວແລ້ວ ເພິ່ນເປັນເມື່ອຍ ນ້ອງລາໃຫ້ເພິ່ນໝ່າເຂົ້າໃຫ້ ແຕ່ຍ້ອນກັບຄືນອີກແລ້ວ ແຕ່ເພິ່ນໝ່າເຂົ້າຈ້າວໃຫ້ນ້ອງລາພີ່ນ້ອງ ແຕ່ວ່າ ເລີຍບໍ່ໄດ້ເບິ່ງເມັດມັນຄັກ ເພາະວ່າເຂົ້າຈ້າວຄືນ້ອງລາຈະປະຢູ່ໃນເປົາເນາະ ໃນກະສອບເນາະ ແຕ່ວ່າຖ້າເປັນເຂົ້າໜຽວກໍຄືຢູ່ໃນກະຕິກເນາະ ນ້ອງລາປະໄວ້ ແຕ່ເພິ່ນໄປໝ່າໂຕຢູ່ທີ່ໃນເປົາ ແຕ່ກໍຍັງດີພີ່ນ້ອງ ເພາະວ່ານ້ອງລາເຄີຍໄປຢູ່ຮ້ານອາຫານຕອນທີ່ນ້ອງລາຍັງຢູ່ລາວເນາະ ນ້ອງລາເຄີຍໄປເຮັດວຽກຢູ່ວັງວຽງ ຮ້ານທີ່ນ້ອງລາຢູ່ກໍຄືເພິ່ນໄດ້ຂາຍດີເນາະ ເຂົ້າເພິ່ນກໍຈະບໍ່ໄດ້ຫຸງໃສ່ໝໍ້ ໃສ່ໝໍ້ໄຟຟ້າ ເພິ່ນກໍຈະໜຶ້ງພີ່ນ້ອງ ກໍຈະໝ່າຂ້າມຄືນ ແລ້ວກໍເອົາມາໜຶ້ງ ໜຶ້ງໃສ່ຫວດເຂົ້າ ຄືໜຶ້ງເຂົ້າໜຽວນີ້ແຫຼະ ໜຶ້ງແບບມັນໝາດໜ້ອຍໜຶ່ງ ແລ້ວເຮົາກໍຈະເອົາອອກມາລ້າງ ລ້າງນ້ຳ ແລ້ວກໍເອົາມາໜຶ້ງອີກລອບສອງເນາະພີ່ນ້ອງເນາະ ແລ້ວກໍຈະສຸກ ມາໜຶ້ງລອບສອງ ເຮົາກໍຈະເຈາະ ເຈາະ ເຈາະໃຫ້ມັນເປັນຮູນີ້ພີ່ນ້ອງ ແລ້ວກໍສຸກແລ້ວເດີ. ບັດນີ້ກິນເຂົ້າຈ້າວໜຶ້ງພີ່ນ້ອງ ອຸດສ່າຕຳແຈ່ວ ຕຳແຈ່ວມະກອກ ວ່າຊິກິນຄັກໆກັບເຂົ້າໜຽວ ໄດ້ກິນກັບເຂົ້າຈ້າວຄືເກົ່າພີ່ນ້ອງເອີຍ. ອັນນີ້ຄືຄົວນ້ອງລາເນາະ ທີ່ເຮົາຈັດແຈງແລ້ວເນາະພີ່ນ້ອງ ກໍຈະປະມານນີ້. ກໍກວ້າງຂວາງເນາະ ກໍປະມານນີ້. ເຄື່ອງນຸ່ງເຮົາມັນບໍ່ພໍຕາກ ນ້ອງລາກໍຈະຕາກ ເພາະວ່າຊາວຕາກເຄື່ອງມັນນ້ອຍເນາະ ເວລາເຮົາຊັກມັນຫຼາຍ ກໍຈະຕາກປະມານນີ້ເລີຍ. ອັນນີ້ຄືໃນຫ້ອງຂອງນ້ອງລາ ໃນຕົວຫ້ອງ ເຂົ້ານ້ອງລາກໍຈະເອົາໄວ້ຢູ່ນີ້ເນາະ ເພື່ອເປັນການສະດວກສະບາຍໃນການເຮົາມາຕັກ. ທາງດ້ານນີ້ກໍຄືຫ້ອງນ້ຳພີ່ນ້ອງ ຫ້ອງນ້ຳກໍກວ້າງຂວາງສະອາດສະອ້ານ. ນີ້ ມຸມນີ້ ອັນນີ້ເຮົາເອົາມາ ດຽວຈະເອົາມາໃສ່ເຮືອນຄົວເນາະພີ່ນ້ອງ. ຫາອັນອື່ນບໍ່ໄດ້ ກໍເລີຍເອົາກະດາດມາ ຫ້ອງກໍຈະປະມານນີ້ພີ່ນ້ອງ. ໂຕະແຕ່ງໜ້າເຮົາ ໂຕະແຕ່ງໜ້າກະຄືກະຕ່າຖ້ວຍເກົ່າທີ່ນ້ອງລາຢູ່ພຸ້ນແຫຼະພີ່ນ້ອງ. ມານີ້ນ້ອງລາບໍ່ໄດ້ໃຊ້ ນ້ອງລາກໍເລີຍເອົາມາເຮັດເປັນໂຕະແຕ່ງໜ້າເນາະ. ນີ້ ປະມານນີ້ ອັນນີ້ເຮົາກໍໃສ່ສະກອດຕິດເອົາເນາະ. ນີ້ ອັນນີ້ມຸມຫ້ອງນອນ ທີ່ນອນ ມີຢັນນຳພີ່ນ້ອງ. ອັນນີ້ນ້ອງລາເອົາມາຕິດໃສ່ ຕິກນ້ອງເພິ່ນກໍນອນເນາະ ເພິ່ນບໍ່ສະບາຍ. ນີ້ຄືຕູ້ເສື້ອຜ້າ ເຮົາສັ່ງມາໃນລາຄາ 200 ບາດພີ່ນ້ອງ. ຈັກຊິຢູ່ໄດ້ຈັກມື້ ເຫຼັກກະນ້ອຍ ບໍ່ແໜ້ນໜາປານໃດເນາະ ແຕ່ກະດີກວ່າບໍ່ມີອັນໃຊ້. ຄືໂຕະສາກໂທລະສັບ ຫ້ອງນ້ອງລາກໍຈະປະມານນີ້ແຫຼະພີ່ນ້ອງ. ພີ່ນ້ອງ ດຽວນ້ອງລາຂໍຕົວໄປເບິ່ງເຂົ້າເບິ່ງນ້ຳເຮົາ ດຽວນ້ອງລາຂໍຕົວໄປກິນເຂົ້າ ແລ້ວກໍຈະນອນພັກຜ່ອນກ່ອນເນາະພີ່ນ້ອງເນາະ. ສຳລັບຄລິບນີ້ EP ນີ້ ນ້ອງລາກໍຈະຈົບພຽງສ່ຳນີ້ເນາະພີ່ນ້ອງເດີ. ບາຍບາຍ.